ສະບາຍດີພີ່ນ້ອງປ້ອງປາຍເດີ ມື້ນີ້ໂອກາຢາກກິນພັນເຂົ້າຊອຍຕາມກະແສເຂົາກຳລັງຮິດເນາະ. ໂອກາວ່າ ແມ່ບໍ່ຕ້ອງສັ່ງ ອີ່ແມ່ເຮັດລອງເບິ່ງຈະແຊບບໍ່ ວ່າຊັ້ນ. ແຕ່ບັດນີ້ເພິ່ນໄດ້ຊີມແລ້ວ ເພິ່ນວ່າບໍ່ຮູ້ວ່າຂອງເຂົາຈະແຊບຫຼືບໍ່ ຂອງແມ່ເຮັດນີ້ແຊບສຸດ ເພິ່ນວ່ານະ. ລູກວ່າແຊບບໍ່? ໂດຍ ແຊບ. ໂດຍ ເພິ່ນວ່າແຊບ. ພັນເຂົ້າຊອຍອີ່ແມ່ເຮັດນີ້ນະ ເພິ່ນໄດ້ຍິນເຂົາເຮັດຂາຍເຮັດສົ່ງຢູ່ ເພິ່ນວ່າອີ່ແມ່ບໍ່ຕ້ອງສັ່ງເດີ ອີ່ແມ່ລອງເຮັດສີມືອີ່ແມ່ເບິ່ງ ຄືອີ່ແມ່ເຄີຍເຮັດເຂົ້າຊອຍແຫຼະ ວ່າຊັ້ນ. ແລ້ວໂອກາວ່າ ບໍ່ຮູ້ວ່າຂອງເຂົາຈະແຊບຫຼືບໍ່ ຂອງແມ່ເຮັດແຊບສຸດ ເພິ່ນວ່າ. ມາກິນນຳກັນເດີ ຜູ້ໃດຢູ່ໃກ້ຢູ່ໄກມາເດີ ຊີມນຳກັນເດີ. ໂອກາກຳລັງກິນເດີ ເວລານີ້ 8 ໂມງ ມາເດີ ຕອນເຊົ້າຂອງວັນອັງຄານ ວ່າຈະເຮັດວັນຈັນ ແລ້ວມັນກະຄາໜ້ອຍໜຶ່ງເນາະ. ສັ່ງຊື້ເບີເຟີກະຢາກຍາກແດ່ຊ່ວງນີ້ນະ ຢູ່ໃສໆເຂົາກະເຮັດກັນ ຜູ້ໃດກະຊື້ຈົນໝົດ ຕະຫຼາດກະບໍ່ມີ. ແຕ່ເຮົາໄປສັ່ງໄວ້ວັນນີ້ ມື້ນີ້ໄດ້ມາຈັດໃຫ້ໂອກາ ຊຸດໃຫຍ່ເລີຍ. ມາແຮງ. ກະແສມາແຮງ ໂອກາວ່າ ໂອກາຈະຖາມແມ່ວ່າ ແມ່ ອັນນີ້ເຂົາເອີ້ນວ່າແມ່ນຫຍັງຄືແຊບ? ແມ່ກໍໄດ້ຍິນເຂົາເຈົ້າວ່າພັນເຂົ້າຊອຍ ຫຼືວ່າໃບເຟີ ໃບເຟີນຸ້ມໆ ເຂົາຈະໃສ່ຫອມບົ່ວ ຫອມທຽມ ຫອມປ້ອມເນາະ ຈັດໄປ. ມີໝາກຖົ່ວ ມີຫອມບົ່ວ ມີອັນນ່າ ຫອມປ້ອມ ມີໝາກເຜັດ ມີໝາກເຜັດ ໃສ່ເຫັດແດງເປັນໜ່ວຍໄດ້ບໍ່ ໂອກາ? ໂອກາວ່າກິນບໍ່ໄດ້ ກິນເຫັດບໍ່ໄດ້. ແຕ່ອັນນີ້ມັນໃສ່ໝາກເລັ່ນ ອັນນີ້ນະເນາະ ຖົ່ວເນົ່າ. ເອົາ ຈັດໄປໂອກາ. ເປັນຈັ່ງໃດລູກ? ແຊບໄໝ? ແຊບບໍ່? ວ່າຈັ່ງໃດລູກ? ແຊບ ແຊບ ແຊບຫຼາຍ.